ວ່າໄປເຮັດວຽກນຳເອື້ອຍບໍ່ ເປັນສາວໂຮງງານ ລາວວ່າເຮັດວຽກຢູ່ໂຮງງານ. ກະລອງໄປເບິ່ງ ບໍ່ເຄີຍເຮັດເປັນສາວໂຮງງານຈັກເທື່ອດອກເນາະ. ແຕ່ວ່າຮຽນຈົບມາຫັ້ນ ເພິ່ນເປັນໝູ່ຂອງສາວນິດ ເປັນໝູ່ລຸ້ນນ້ອງເນາະ ແຕ່ເພິ່ນບອກວ່າເຫງົາ ມາຫຼິ້ນນຳແດ່. ນິດກໍເລີຍເດີນທາງມາ ມາຫຼິ້ນ ມາຢ້ຽມມາຢາມທາງເພິ່ນເນາະ. ຄືເຮັດງານຢູ່ພຸ້ນຫັ້ນ ເງິນເດືອນເທົ່າໃດສາວລິກ? ເງິນເດືອນເຂົາ ເງິນເດືອນຕາຍໂຕ ເງິນເດືອນກະສອງ ກາບສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເນາະ. ມື້ນີ້ກະຢູ່ໃນຊ່ອງຂອງສາວນິດພາຊົມຄືເກົ່າເດີ. ແລ້ວມື້ນີ້ເນາະ ສາວນິດຊິພາພີ່ພານ້ອງມາຮູ້ຈັກກັບໝູ່ ຫຼືວ່າເພື່ອນຂອງສາວນິດທ່ານໜຶ່ງເນາະ ເຊິ່ງເພິ່ນກະໄປເຮັດງານຢູ່ນະຄອນຫຼວງວຽງຈັນເນາະ ແຕ່ວ່າກະຫາກະມາເນາະ ຫາກະມາບ້ານ. ເພິ່ນໄປເຮັດງານຢູ່ນະຄອນຫຼວງວຽງຈັນປະມານ 1 ປີນີ້ແຫຼະເນາະ. ແລ້ວມື້ນີ້ເພິ່ນຫາກະມາຈາກເຮັດງານເນາະ. ແລ້ວມື້ນີ້ນິດເອງກະມີໂອກາດດີໆເນາະ ເດີນທາງມຸ່ງໜ້າມາທີ່ບ້ານຂອງເພິ່ນເນາະ ກະຄືບ້ານທ່າແຕງໃຕ້ເນາະ ເມືອງທ່າແຕງ ແຂວງເຊກອງເດີ. ມັນຄົນລະອຳເພີ ຫຼືວ່າຄົນລະເມືອງກັບນິດເນາະ. ອັນນີ້ກະຊິເປັນບ້ານຊ່ອງຂອງເພິ່ນເນາະ. ດຽວໄປຮູ້ຈັກກັບໝູ່ຂອງສາວນິດເລີຍເນາະ ວ່າເພິ່ນມີຊື່ສຽງຮຽງນາມຈັ່ງໃດ ແລະກະມີອາຍຸເທົ່າໃດ ແລະອາຊີບປັດຈຸບັນນີ້ເພິ່ນເຮັດຫຍັງແດ່ເນາະ. ດຽວຊິພາພີ່ພານ້ອງໄປຮູ້ຈັກກັບໝູ່ ຫຼືວ່າເພື່ອນຂອງສາວນິດເນາະ. ຈັ່ງໃດກະຝາກຕິດຕາມແດ່ເດີ. ແວບແລກເນາະ ອັນນີ້ກະຊິເຫັນເຮືອນຂອງເພິ່ນເນາະ. ອັນນີ້ຊິເປັນເຮືອນເກົ່າຂອງເພິ່ນເດີ ພໍ່ແມ່ພີ່ນ້ອງເນາະ. ນີ້ຊົນນະບົດທາງເມືອງທ່າແຕງ. ກ່ອນຊິໄປຫາເພິ່ນກະມາເບິ່ງກວດເຊັກສະພາບຄອບຄົວເຮືອນຊານບ້ານຊ່ອງຂອງເພິ່ນກ່ອນເນາະ. ອູ້ ອາກາດເຢັນໆ ພໍ່ແມ່ພີ່ນ້ອງເອີຍ. ນີ້ເນາະ ອັນນີ້ກະຊິເປັນເຮືອນເກົ່າຂອງເພິ່ນເນາະ ເຮືອນໄມ້ ເຮືອນເກົ່າ. ແລະນີ້ກະຊິເປັນເຮືອນໃໝ່ ເພິ່ນຫາກະຂຶ້ນຫວ່າງປີກາຍນີ້ ພໍ່ແມ່ພີ່ນ້ອງເອີຍ ຫາກະຂຶ້ນຫວ່າງປີກາຍນີ້ເນາະ. ນີ້ ອັນນີ້ເປັນເຮືອນຊານຂອງເພິ່ນເດີ. ອັນນີ້ເປັນເຮືອນໃໝ່ ແຕ່ວ່າເປັນເຮືອນຂອງຄອບຄົວເນາະ ຢູ່ກັນກັບພໍ່ແມ່ ກັບຄົນໃນຄອບຄົວນີ້ແຫຼະ ແຕ່ວ່າບໍ່ແມ່ນເຮືອນຂອງເພິ່ນໂດຍຕົງວ່າຊັ້ນຊະເນາະ. ດຽວສາວນິດຊິພາພີ່ພານ້ອງມາຮູ້ຈັກເນາະ ມາຮູ້ຈັກກັບໝູ່ ຫຼືວ່າເພື່ອນຂອງສາວນິດ ເປັນຜູ້ສາວເດີເນາະ. ໂອເຄ ບັດນີ້ກະຊິມາໃຫ້ທຸກຄົນເນາະ ມາຮູ້ຈັກກັບໝູ່ຂອງສາວນິດເນາະ. ກ່ອນອື່ນໝົດແນະນຳຊື່ສຽງກ່ອນເດີ. ສະບາຍດີ ສະບາຍດີເນາະ ຊື່ລິກກີ້. ໂອ້ ໂດຍ ຊື່ລິກກີ້ເນາະ. ອາຍຸຈັກປີແຫຼະ? ອາຍຸ 27 ປີ. 27 ປີ 27 ປີນີ້ເນາະ. ແມ່ນ. ເພິ່ນເປັນໝູ່ຂອງສາວນິດ ເປັນໝູ່ລຸ້ນນ້ອງເນາະ. ແຕ່ເພິ່ນບອກວ່າເຫງົາ ມາຫຼິ້ນນຳແດ່. ນິດກໍເລີຍເດີນທາງມາ ມາຫຼິ້ນ ມາຢ້ຽມມາຢາມທາງເພິ່ນເນາະ ແລ້ວກະມາເກັບພາບບັນຍາກາດທາງບ້ານເພິ່ນນີ້ແຫຼະເນາະ ມາຝາກພີ່ຝາກນ້ອງເນາະ. ກ່ອນອື່ນໝົດນິດກໍຊິຖາມສາວລິກກີ້ອີກເນາະ ໄດ້ຂ່າວວ່າໄປເຮັດວຽກຢູ່ນະຄອນຫຼວງວຽງຈັນ ເປັນຈັ່ງໃດ? ພໍໄປພໍມາຢູ່ດອກ ໄປເຮັດວຽກເຮັດງານອີ່ຫຍັງຢູ່ພຸ້ນ? ຕອນແລກໆກະຄືວ່າແຫຼະເນາະ ກະຄົນບ້ານນອກບ້ານນາເຂົ້າໄປສູ່ງານທີ່ເມືອງໃຫຍ່ ໄປກະໄດ້ປະມານ 2-3 ເດືອນ ກະຄືອັນໄຄແດ່ ແລ້ວປະມານໄດ້ຢູ່ 7-8 ເດືອນ ກະຮູ້ສຶກວ່າເມື່ອຍ ກະເລີຍໄດ້ກັບມາພັກຜ່ອນຢູ່ບ້ານ. ເຮັດງານຢູ່ພຸ້ນຈັກເດືອນ? ເຮັດງານຢູ່ພຸ້ນໄດ້ 8 ເດືອນ. 8 ເດືອນ ເກືອບປີເນາະ. ແມ່ນ. ແຕ່ວ່າກັບມາຢູ່ບ້ານ. ເອົາ ບັດຢູ່ພຸ້ນຫັ້ນ ຢູ່ຈັກຄົນ? ແບບວ່າໄປກັບໃຜນະ? ຢາກຮູ້ວ່າໄປກັບໃຜ? ຕອນໄປຫັ້ນບໍ ໄປກັບອ້າຍ. ອ້າຍເຮັດວຽກຢູ່ພຸ້ນ. ແລ້ວໄປກັບອ້າຍ ພໍເອື້ອຍຮັກ ມີເອື້ອຍຮັກຢູ່ພຸ້ນ. ເລີຍເອື້ອຍຮັກຫັ້ນໄດ້ແນະນຳວຽກໃຫ້ວ່າ ລາວເຮັດວຽກຢູ່ອັນນັ້ນ ໂຮງງານນະ. ໂຮງງານຫຍິບຜ້າ. ແລ້ວເລີຍວ່າບໍ່ຢາກໄປເຮັດວຽກນຳບໍ ເຮົາກໍໄປຫາວຽກເຮັດເນາະ. ເຮົາກໍຢາກມີວຽກເຮັດງານທຳຫັ້ນນະ. ແລ້ວເລີຍວ່າໄປເຮັດວຽກນຳເອື້ອຍບໍ ເປັນສາວໂຮງງານ ລາວວ່າເຮັດວຽກຢູ່ໂຮງງານ. ກະລອງໄປເບິ່ງ ບໍ່ເຄີຍເຮັດເປັນສາວໂຮງງານຈັກເທື່ອດອກເນາະ. ແຕ່ວ່າຮຽນຈົບມາຫັ້ນ ຮຽນຈົບມາກ່ຽວກັບອັນນັ້ນ ຫຍິບເຄື່ອງຫຍິບຂອງນີ້ແຫຼະ ຫຍິບສິ້ນ ກໍພໍເປັນຢູ່ ຫຍິບສິ້ນຫຍິບແພອີ່ຫຍັງນີ້ແຫຼະ. ພໍເປັນເລັກໆນ້ອຍໆຫັ້ນນະ. ເຮົາກໍໄປພຸ້ນ ແລ້ວກໍໄປພໍ້ກັບເອື້ອຍຫັ້ນ ລາວກໍເລີຍໃຫ້ຊວນແນະນຳ ພາໄປເຮັດວຽກນຳຢູ່ຫັ້ນ. ກໍເລີຍລອງໄປບັດນີ້. ເຮັດໄດ້ຢູ່ ວ່າລອງເຮັດເບິ່ງວ່າຊິໄດ້ບໍ່ຫຼືບໍ່ຫັ້ນນະ. ກໍເຮັດໄປເລື້ອຍໆ ກໍເລີຍໄດ້ 8 ເດືອນ. ແລ້ວບັດນີ້ຄືເຮັດງານຢູ່ພຸ້ນຫັ້ນ ເງິນເດືອນເທົ່າໃດສາວລິກ? ເງິນເດືອນເຂົາ ເງິນເດືອນໄຕ່ໂຕ ເງິນເດືອນກະ 2 ລ້ານ. 2 ລ້ານ. 2 ລ້ານກີບ ແລ້ວ ກະຕອນເຂົ້າໃໝ່ໆຫັ້ນບໍ່? ແມ່ນ. ແລ້ວກະບວກເງິນຂະຫຍັນ ຖ້າດຸໝັ່ນຂະຫຍັນ ບໍ່ຂາດວຽກ ໄປຖືກໂມງ ບໍ່ຂາດວຽກ ເລີກຕາມໂມງຂອງເພິ່ນ. ເງິນຂະຫຍັນ 5 ແສນ ບັດນີ້ເງິນກິນເຂົ້າ ມື້ໜຶ່ງ 20 ພັນກີບເຂົາໃຫ້ນະ. ມື້ໜຶ່ງ 20 ພັນກີບ ກະຕົກໃນເດືອນໜຶ່ງຫັ້ນ 520,000 ນະ. ແມ່ນ ໄລ່ສະເພາະເງິນເດືອນນີ້ກະຄື 2 ລ້ານຖ້ວນເນາະ ແລ້ວກະມາບວກກັບເງິນຂະຫຍັນ ເງິນໂອທີ ກະໄລ່ລວມໆກະເປັນ 3 ລ້ານເນາະ ແມ່ນ ໃນເດືອນໜຶ່ງ. ຖ້າບໍ່ຂາດວຽກຂາດຫຍັງຫັ້ນ ກະໄດ້ຕົກໄດ້ຢູ່ປະມານນັ້ນ. ເນາະ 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 ນັ້ນແຫຼະ. ຄັນຊິເວົ້າແລ້ວກະເງິນເດືອນຕາຍໂຕຫັ້ນ 3,000 ບາດເນາະ ແລ້ວກະມາບວກກັບເງິນຂະຫຍັນ ເງິນໂອທີແດ່ ກະຊິໄດ້ຢູ່ປະມານ 5,000 ບາດຕໍ່ເດືອນເນາະ. ແມ່ນ. ເປັນຈັ່ງໃດແຫຼະ ການໃຊ້ຊີວິດຢູ່ໃນເມືອງໃຫຍ່? ກະສູ້ໄປຈັ່ງຊັ້ນແຫຼະ ຢູ່ຄົນດຽວເນາະ. ມ່ວນຢູ່ບໍ່ ໄປຢູ່ພຸ້ນ? ບໍ່ຮູ້ຈັກໃຜ ບໍ່ຮູ້ຈັກໃຜ ເຮັດແຕ່ວຽກ. ເລີກໄປແຕ່ວຽກ ເຊົ້າມາກະໄປແຕ່ວຽກ ຫ້ອງເຂົ້າ ຫ້ອງກະເຊົ້າ ເຂົ້າກະຊື້ ວ່າຊັ້ນວ່າຊະ. ກະສູ້ໄປ ຄິດວ່າຊິບໍ່ລອດ ກະໄດ້ຢູ່ 8 ເດືອນ. ຖືວ່າເມື່ອຍ. ເອົ້າ ເປັນຈັ່ງໃດຈັ່ງວ່າໄປເຮັດງານຢູ່ພຸ້ນ? ຢູ່ບ້ານເຮົານີ້ບໍ່ມີງານເຮັດບໍ່ ຫຼືວ່າແນວໃດ? ຢູ່ບ້ານກະມີເນາະ ມີວຽກເຮັດຢູ່ ເຮັດໄຮ່ເຮັດສວນນີ້ແຫຼະ ກະພໍກິນພໍໃຊ້ຫັ້ນແຫຼະ ພໍອັນນັ້ນບໍ່ຂາດເຂີນ ພໍໃຊ້ພໍຈ່າຍ ລ້ຽງຄອບຄົວໄປຊັ້ນຊະ. ປູກຜັກ ປູກຜັກ ປູກມັນ. ອໍ ແລ້ວບັດນີ້ຄືຢູ່ບ້ານນີ້ອາຊີບຫຼັກໆແມ່ນເຮັດຫຍັງ? ອາຊີບຫຼັກໆບໍ? ແມ່ນ. ອັນນັ້ນ ມັນບໍ່ມີອາຊີບອັນນີ້ນະ. ບໍ່ມີອາຊີບຕາຍໂຕ. ເຮັດໄປເລື້ອຍໆ ແມ່ນ. ແບບວ່າ ເຮັດສວນແຫຼະ ຫຼັກໆກໍແມ່ນເຮັດສວນເນາະ. ເຮັດສວນ ແມ່ນ. ເຮັດ ປູກກາເຟບໍ່? ປູກກາເຟຢູ່ ແຕ່ກໍບໍ່ຫຼາຍ. ລາຍໄດ້ອັນນັ້ນປີໜຶ່ງນີ້ເທົ່າໃດ ພໍຈື່ບໍ່? ປູກກາເຟຫັ້ນນະ. ກໍບໍ່ຈື່. ຂຶ້ນກັບລາຄາອີກເນາະ. ແມ່ນ ແຕ່ລະປີລາຄາມັນບໍ່ຄືກັນຫັ້ນນະ. ແມ່ນ ລາຍໄດ້ແບບວ່າໜ້ອຍສຸດນີ້ເທົ່າໃດ ແບບວ່າຂາຍກາເຟປີໜຶ່ງຫັ້ນນະ? ປີໜຶ່ງກໍເຮົາບໍ່ມີຫຼາຍຄືເຂົາຫັ້ນນະ ເຮົາກໍໄດ້ຢູ່ປະມານ 2-3 ລ້ານອີ່ຫຍັງນີ້ແຫຼະ. ກາເຟມັນບໍ່ດົກຫັ້ນນະ. ລາຍໄດ້ກໍບໍ່ຢາກຫຼາຍປານໃດເນາະ ມັນກໍຄັນຊິເວົ້າ ແຕ່ວ່າເຮົາກໍຂາຍແຕ່ຜັກແຫຼະ ເຮັດແຕ່ຜັກ ເຮັດແຕ່ສວນຜັກແຫຼະ ຊິວ່າ. ເພິ່ນມີສວນຜັກນຳເດີພໍ່ແມ່ພີ່ນ້ອງ ດຽວສາວນິດຊິໄປຫາເບິ່ງສວນຜັກລາວເນາະ. ສວນຜັກຈຳເປັນ ເນາະ. ເພິ່ນກໍປູກຜັກຄືກັນກັບສາວນິດນີ້ແຫຼະ ເພິ່ນກໍເຮັດສວນປູກຜັກຄືກັນ ກໍເຮັດແບບວ່າຕາມ ເຮັດຕາມເປັນຕາມເກີດເນາະ ຄັນຊິວ່າແລ້ວກໍດີ ປູກຕາມເປັນຕາມເກີດນີ້ແຫຼະ. ແຕ່ວ່າຢາກລອງໄປຫາວຽກເຮັດຢູ່ເມືອງ ກໍເລີຍຂຶ້ນໄປເມືອງ ໄປນະຄອນຫຼວງຫັ້ນນະ. ແຕ່ກ່ອນກໍປູກຜັກ ລົງມານີ້ເຮົາກໍບໍ່ໄດ້ເຮັດ ລົງມາແຕ່ວຽງແລ້ວເຮົາບໍ່ໄດ້ເຮັດຫຍັງ ແລ້ວກໍຄືຊິໄດ້ດຳເນີນອັນນັ້ນ ເຮັດສວນຕໍ່ຫັ້ນແຫຼະ. ເຮັດສວນຕໍ່. ແມ່ນ. ສາວລິກບໍ່ມີຄວາມຄິດວ່າຢາກໄປເຮັດງານຢູ່ໄທບໍ່? ຕົວຢ່າງວ່າໄປຫາງານ ໄປຫາເງິນ ໄປເຮັດ ໄປຫາເງິນເນາະ ໄປເຮັດງານຢູ່ໄທແບບຊີ້ນະ ບໍ່ມີຄວາມຄິດບໍ່ແບບນັ້ນ? ກໍຄິດຢູ່ ແຕ່ວ່າເຮົາເປັນເສົາຫຼັກຂອງຄອບຄົວ ເຮົາໄປບໍ່ໄດ້ ເຮົາຕ້ອງເບິ່ງພໍ່ແມ່ ພໍ່ແມ່ກະບໍ່ມີຄົນຢູ່ຄົນລ້ຽງ ເພິ່ນວ່າຊັ້ນຊະ. ບໍ່ແລະ ຕົວຢ່າງວ່າແບບວ່າໄປດຳຄັ້ງດຳຄາວຫັ້ນນະ ຕົວຢ່າງວ່າແບບໄປສ່ຳຫາເງິນແບບປີໜຶ່ງບໍ່ ແລ້ວກະກັບມາແບບຊີ້ນະ ບໍ່ໄດ້ຄິດບໍ່? ຢາກໄປຢູ່ ແຕ່ບໍ່ຮູ້ວ່າມີວຽກຫຍັງແດ່ທີ່ເໝາະກັບເຮົາ ເຮົາເຮັດໄດ້ຫັ້ນນະ. ແລ້ວກະ ມີວຽກ ບໍ່ມີຄົນພາໄປແດ່ເນາະ. ແມ່ນ ເຮົາກໍບໍ່ຮູ້ຈັກໃຜຫັ້ນນະ. ບໍ່ມີຄົນພາໄປແດ່ ຄັນຊິວ່າແລ້ວກໍຢ້ານແດ່ເນາະ ຜູ້ສາວໂຕນ້ອຍໆຄົນດຽວໄປສູ້ງານໃນເມືອງກຸງ. ແລ້ວກໍມີຄົນໄປຫຼາຍໃດເນາະ ມີຄົນໄປຫຼາຍ. ບ້ານສາວລິກນີ້ກໍມີບໍ່ ຄົນແບບໄປເຮັດງານຢູ່ໄທອີ່ຫຍັງ? ກໍມີຢູ່ ແຕ່ບໍ່ຫຼາຍ ສ່ວນຫຼາຍເຂົາເຮັດສວນ. ສ່ວນຫຼາຍເຂົາເຮັດສວນເນາະ ທາງນີ້ເນາະ. ແມ່ນ. ເຂົາເຮັດສວນ ສວນກາເຟ. ສວນກາເຟ ວິດກາເຟ ແລ້ວກະຜັກເນາະ ວິດຜັກ ແລ້ວກະແບບເຮັດໄປເລື້ອຍໆເນາະ. ແມ່ນ ບໍ່ໄດ້ພັກດອກ. ຊາວກະສິກອນຢູ່ບ້ານສາວລິກນີ້ແຫຼະເນາະ ແຕ່ວ່າມັນກະຂຶ້ນກັບຜູ້ມີດິນເນາະ ມີພື້ນທີ່. ແມ່ນ. ຄົນມີດິນຫຼາຍກະຊິໄດ້ຫຼາຍ ຄົນມີດິນໜ້ອຍກະຊິໄດ້ໜ້ອຍຫັ້ນແຫຼະ. ຄົນມີດິນໜ້ອຍກະຊິແບບບໍ່ພຽງພໍ ລ້ຽງຄອບຄົວກະຊິບໍ່ອັນນີ້ເນາະ ບໍ່ພຽງພໍວ່າຊັ້ນຊະ. ແຕ່ວ່າຄົນມີຫຼາຍກະຫຼາຍແທ້ໆໃດ໋. ແບບຄົນມີພື້ນທີ່ຫຼາຍນີ້ກໍຈົນລວຍຍ້ອນເນາະ. ແມ່ນ ເພາະວ່າປູກຫຍັງມັນກໍງາມນະ ແຖວນີ້. ປູກຫຍັງກໍງາມ ເປັນເຂດດິນດຳນ້ຳຊຸ່ມ. ແມ່ນ. ເນາະ ເພິ່ນວ່າເຮັດສວນກາເຟແດ່ ໄດ້ປູກມັນຢູ່ບໍ່? ປູກຢູ່. ໄດ້ຫຼາຍບໍ່? ອັນ ພໍ່ເປັນຄົນຫຼົກ ເຮົາເມືອວຽງ ເຮົາກໍລົງມາ. ເນາະ ເພິ່ນວ່າ ພໍ່ເພິ່ນຫຼົກແລ້ວ ແລ້ວ ມີແຕ່ເຮົາມາຊຸດນີ້ ມີແຕ່ເຮົາຊິປູກຊ່ວຍເພິ່ນຕໍ່ບັດນີ້. ແລ້ວບັດນີ້ຢາກຮູ້ວ່າສາວເລັກຢູ່ກັນໃນຄອບຄົວນີ້ ຢູ່ກັນຈັກຄົນແດ່? ຢູ່ກັນຫັ້ນຫ້າຫົກຄົນ ແຕ່ອ້າຍນ້ອງເຂົາສ້າງຄອບຄົວເບິດແລ້ວ ໄປຢູ່ນຳຄອບຄົວເຂົາເບິດແລ້ວ ກໍຍັງເຫຼືອແຕ່ສາມຄົນຢູ່ເຮືອນນີ້ເນາະ ຄືສາວລິກ ແລ້ວກະກັບພໍ່ແມ່ ສາມຄົນ. ຢູ່ກັນສາມຄົນ. ສາວລິກເດ ບໍ່ຄິດຢາກສ້າງຄອບຄົວແດ່ບໍ່? ກໍຄິດຢູ່ ໃຜນໍຊິມາເອົາ ບໍ່ໄດ້ໄປທາງໃດ ເຮັດແຕ່ໄຮ່ແຕ່ສວນນີ້ ຊິມີບໍ່ຄົນມາເອົາມາມັກເນາະ. ສາວໂສດເມືອງທ່າແຕງວ່າຕິ. ຄືຊິຫາຍາກແຫຼະ. ຄົນຂະຫຍັນນີ້ແຮ່ງຢາກຫາຍາກແດ່ໜ້ອຍໜຶ່ງ. ສາວລິກລາວເທິງງາມເທິງຂະຫຍັນເດີ ເວົ້າກະມ່ວນເນາະ ເຮັດກິນກະແຊບ. ໄດ້ ພໍໄປພໍມາແຫຼະ. ແລ້ວສະຖານະເດ ສຳລັບສະຖານະເດ ເປັນຈັ່ງໃດສະຖານະ? ສະຖານະບໍ່? ຄ່ອນຂ້າງອະທິບາຍຍາກ. ຫຍຸ້ງໆຍາກໆຢູ່. ເອົາໄວ້ຊັດເຈນມື້ໃດແລ້ວຈັ່ງ ອັນນັ້ນ ຊິເວົ້າສູ່ຟັງເນາະ. ແຕ່ວ່ານິດເອງກະມີໂອກາດດີໆເນາະ ມາຫຼິ້ນມາຢາມໝູ່ເພື່ອນຂອງນິດເນາະ ກະເພິ່ນບອກວ່າເຫງົາ ມາຫຼິ້ນນຳແດ່ ແນວນັ້ນແນວນີ້ເນາະ. ແລ້ວບັດນີ້ເພິ່ນກະແບບວ່າເປັນຄົນທີ່ແບບວ່າຄ່ອນຂ້າງວ່າໃຊ້ຄວາມຄິດແດ່ຫັ້ນນະ ມີຄວາມຄິດແບບໃຊ້ຄວາມຄິດຫຼາຍແດ່ຫັ້ນນະ ບາງທີກະເຫງົາໆ ແບບວ່າບໍ່ຈັກຊິປາກຊິເວົ້ານຳໃຜ ກະພໍເວົ້າກັບນິດອີ່ຫຍັງແບບຊີ້ນະ ນິດກະແບບ ກະແນະນຳເພິ່ນຫຼາຍສິ່ງຫຼາຍຢ່າງເນາະ. ແຕ່ວ່າດຽວນີ້ຫັ້ນນິດກະເລີຍແນະນຳເພິ່ນວ່າລອງມາເຮັດຄລິບເຮັດຢູທູບເບິ່ງກັບນິດຫັ້ນນະ ເຮັດຄືກັນກັບນິດຫັ້ນນະ ແບບວ່າພໍບໍ່ເຫງົາວ່າຊັ້ນຊະເນາະ. ນິດເອງກະເຮັດຄລິບເຮັດຫຍັງໄປກະພໍໄດ້ເວົ້າກັບ FC ເນາະ ພໍບໍ່ເຫງົາອີ່ຫຍັງຫັ້ນນະ ພໍໄດ້ມີ FC ເຂົ້າມາທັກແຊັດ ແບບວ່າທັກທາຍສະບາຍດີກັນແດ່ຫັ້ນນະ ພໍໄດ້ມີຄົນປາກຄົນເວົ້ານຳວ່າຊັ້ນຊະ. ແຕ່ກ່ອນໜ້ານີ້ນິດກະຄືກັນກັບສາວລິກຫັ້ນແຫຼະເນາະ ບາງທີກະຄິດຫຼາຍຫັ້ນນະ ແບບວ່າໜຶ່ງມາເຮົາກະບໍ່ມີທີ່ປຶກສາ ບໍ່ມີບ່ອນເຮົາຊິລະບາຍແດ່ຫັ້ນນະເນາະ ກະມີຄວາມຄິດຫຼາກຫຼາຍ ອາດຈະເປັນປະສາດກະວ່າໄດ້ວ່າຊັ້ນຊະເນາະ. ແຕ່ວ່າຄືມາເທື່ອນີ້ນິດເອງກະມາພັກຜ່ອນເນາະ ມາພັກຜ່ອນນຳໝູ່ ຫຼືວ່ານຳເພື່ອນນີ້ ນິດມານີ້ກະເດີນທາງມານີ້ກະ ຢູ່ນີ້ກະໄດ້ 4-5 ວັນແລ້ວເນາະ ຊິເຂົ້າອາທິດໜຶ່ງແລ້ວ. ແລ້ວກະມາປຶກສາ ມາໃຫ້ຄຳປຶກສາ ມາແນະນຳເພິ່ນເນາະວ່າຕ້ອງພາກັນໄປຫຼິ້ນໄປທ່ຽວບ້ານເພິ່ນແດ່ເນາະ. ນິດກະຊິເກັບພາບບັນຍາກາດໂດຍລວມ ແລະ ພາພີ່ພານ້ອງໄປເນາະ ໄປໃສກະໄປນຳຄືເກົ່າເນາະ ໄປນຳກັນຄືເກົ່າ ພາພີ່ພານ້ອງໄປຫັ້ນແຫຼະ. ນິດກະຈັ່ງວ່າມາແນະນຳເພິ່ນວ່າລອງເຮັດຄລິບເບິ່ງ ເຮັດຊ່ອງຢູທູບເບິ່ງ ແລ້ວກະນິດກະມາເປີດຊ່ອງໃຫ້ເພິ່ນອີກເນາະ. ນິດກະ ຄັນຊິວ່າແລ້ວກະຫວັງດີຕໍ່ເພື່ອນເນາະ ບໍ່ຢາກໃຫ້ເພື່ອນຄິດຫຼາຍ ບໍ່ຢາກໃຫ້ເພື່ອນເຫງົາວ່າຊັ້ນຊະ ກະເລີຍພໍໄດ້ມີໝູ່ຄູ່ປາກເວົ້ານຳເນາະ. ບາງທີກະເວົ້າບໍ່ໄດ້ເນາະ ບາງທີກະຊິມີແບບວ່າຄົນຮູ້ຈັກຮັກແພງເຮົານະເພີ່ມຂຶ້ນວ່າຊັ້ນຊະ ບໍ່ວ່າຊິມາໃນຮູບແບບຊູ້ແຟນ ຫຼືວ່າອ້າຍຮັກນ້ອງຮັກກະວ່າໄປເນາະ ກະມາຮູບແບບໃດກະຂໍແຕ່ວ່າເປັນຄົນຫວັງດີເຂົ້າມາວ່າຊັ້ນຊະເນາະ ມີຈຸດປະສົງດີເຂົ້າມາ. ຈັ່ງໃດແຫຼະ ຕໍ່ໜ້າໄປນີ້ ໃນອະນາຄົດເບື້ອງໜ້າ ສາວລິກຄິດວ່າເປົ້າໝາຍຂອງສາວລິກນີ້ຊິເຮັດຫຍັງ ຊິທຳມາຫາກິນແບບໃດແບບຊີ້ນະ ມີເປົ້າໝາຍແລ້ວບໍ່? ໂອ້ ມີແລ້ວເນາະ ເປົ້າໝາຍກະ ຖ້າວ່າມີເງິນເລັກໆນ້ອຍໆ ສ່ຳສ້າງຕົ້ນໂຕໄດ້ກະຢາກເຮັດສວນເນາະ ເຮັດສວນ ສວນກະເສດສ່ຳ ພໍຢູ່ພໍກິນ ພໍຢູ່ພໍກິນ ລ້ຽງຊີບເຮົານີ້ແຫຼະຊຸມື້ຫັ້ນ. ກະສ້າງຖ້າເນາະ ສ້າງຖ້າລໍຜູ້ບ່າວມາຢູ່ນຳ. ສາວລິກນີ້ລາວເປັນຄົນຂະຫຍັນເດີ ແບບ ໂອ້ ຂະຫຍັນເນາະ ເປັນຄົນທັງງາມທັງຂະຫຍັນ ແລ້ວກະດຸໝັ່ນຮູ້ຄວາມອີກຫັ້ນນະ. ສາວລິກກັບສາວນິດກະບໍ່ແຕກຕ່າງຫຍັງກັນດອກເນາະ ເພາະວ່າພວກເຮົາເປັນໝູ່ຄູ່ທີ່ວ່າກະຮູ້ໃຈກັນມາຫຼາຍປີແລ້ວເນາະ ຄົບກັນມາໄດ້ກະ ຫ້ວຍ 7-8 ປີກະວ່າໄດ້ເນາະ. ແລ້ວສຳລັບສາວນິດກັບສາວລິກກີ້ເນາະ ກະບໍ່ມີຫຍັງຫຼາຍເນາະ ກະມາແນະນຳໝູ່ ຫຼືວ່າເພື່ອນຂອງສາວນິດເນາະ ມາໃຫ້ພໍ່ແມ່ພີ່ນ້ອງຮັບຮູ້ຮັບຊາບນຳກັນວ່າຊັ້ນຊະເນາະ. ກະພໍບໍ່ໄດ້ເຫງົານຳກັນວ່າຊັ້ນຊະ ກະມີຫຍັງກະທັກແຊັດ ຫຼືວ່າສອບຖາມຂໍ້ມູນຄວາມຄືບໜ້າ ນຳສາວນິດໄດ້ເນາະ ວ່າເປັນໄປເປັນມາຈັ່ງໃດເນາະ. ຕໍ່ໄປກະຝາກທຸກຄົນໃຫ້ກຳລັງໃຈແດ່ເດີ. ເຮົາກຳລັງຊິສ້າງ ຊິເຮັດຊ່ອງຢູທູບເນາະ ຄືມີໝູ່ ກຳລັງຊິສ້າງຕົນສ້າງໂຕ. ແມ່ນ ຈັ່ງໃດກະຝາກເຂົ້າໄປ ຈັ່ງໃດກະຝາກເຂົ້າໄປຕິດຕາມຊ່ອງສາວລິກກີ້ແດ່ເດີ. ດຽວນິດຊິແຊລິ້ງຊ່ອງຂອງລາວເນາະ ພາຍໃນຄອມເມັນ ພາຍໃຕ້ຄອມເມັນຂອງຄລິບຂອງສາວນິດເນາະ. ຈັ່ງໃດກະຝາກໄປຕິດຕາມເປັນກຳລັງໃຈໃຫ້ສາວລິກກີ້ແດ່ເດີ ເພື່ອ ພໍເພິ່ນບໍ່ເຫງົາເນາະ ຫຼືວ່າມີ FC ທ່ານໃດທີ່ວ່າຍັງເຫງົາໆ ຫງອຍໆ ຄືກັນກັບສາວລິກກີ້ ກະຝາກເຂົ້າມາພູດຄຸຍທັກທາຍກັນເນາະ. ຈັ່ງໃດກະຝາກເປັນກຳລັງໃຈໃຫ້ພວກເຮົາແດ່ເດີ. ສຳລັບຄລິບນີ້ກະຊິບໍ່ມີຫຍັງຫຼາຍເດີ. ກ່ອນອື່ນໝົດກະຂອບໃຈສາວລິກກີ້ເນາະ ທີ່ວ່າເພິ່ນມາໃຫ້ຂໍ້ມູນ ແລ້ວກະມາແນະນຳຕົວຕົນໃຫ້ພີ່ໆ ນ້ອງໆ ໄດ້ຮັບຮູ້ຮັບຊາບນຳກັນເນາະ. ສຳລັບຄລິບນີ້ກະຊິໄດ້ຂໍໂຕເນາະ ຂໍໂຕຈົບຄລິບ ຫຼືວ່າປິດຄລິບໄປພຽງເທົ່ານີ້ເນາະ ແລ້ວພົບກັນໃໝ່ໃນຄລິບຕໍ່ໄປເດີ. ຂໍຂອບໃຈ. ຂໍຂອບໃຈ. ບາຍບາຍ.